ເລີຍ. ເອົາມືອັບ ແມ່ກາຍເປັນຂີ້ເຖົ້າ. ດົມ ດົມ ເພັດ ດົມ. ໂອ້ ເມົາ ເມົາຄົນ. ໂອ້ຍ ຍັງຫອມ ຕັກລົງເລີຍ. ດົມເລີຍ ຫອມນີ້ ດົມເລີຍ. ເຈ້ຍນີ້ແມ່ນບໍ່ທາດອົງຄະທາດ? ແມ່ນ ແມ່ນ. ເວລາຈູດລະໄໝ້ບໍ່? ໄໝ້ ໄໝ້ເນາະ. ອາຈານຄືວ່າກວດກາເດືອນ 5 ບໍ່? ອາຈານກວດກາເດືອນ 5 ອາຈານຖາມວ່າແນວໃດ? ຖ້າເຮົາຢາກຮູ້ວ່າທາດໃດເປັນທາດອົງຄະທາດ ຫຼື ທາດອະນຸອົງຄະທາດ ເຮົາຈະມີວິທີການທົດລອງແນວໃດບໍ່? ອາຈານຖາມກວດກາເດືອນ 5 ຂໍ້ທີ 1 ພວກນ້ອງກໍຕ້ອງວ່າ ຖ້າເຮົາຢາກຮູ້ວ່າທາດໃດແມ່ນທາດອົງຄະທາດ ຫຼື ທາດອະນຸອົງຄະທາດ ແມ່ນເຮົາຈະນຳເອົາທາດນັ້ນຫັ້ນໄປຈູດ. ຖ້າວ່າຈູດແລ້ວໄໝ້ ສະແດງວ່າເປັນທາດອົງຄະທາດ. ອົງຄະທາດມີການເຜົາໄໝ້ ໄດ້ເປັນກາສ ກາສຫຍັງເຮົາເວົ້າເມື່ອກີ້? ກາສກາໂບນິກ. ນີ້ ຄວັນຂອງມັນນີ້ ມີກິ່ນຂິວ ໝາຍເຖິງຄວັນຂອງໄອກາໂບນິກ. ດົມເບິ່ງດູ ດົມເບິ່ງ ຂິວບໍ່? ຫວານ. ເອົາດົມເບິ່ງ. ໂອ້ຍ ສຸກະດົມແມ່ນີ້ ມັນເປັນຂິວແລ້ວເດ້. ຊາກຸງດົມ ຂິວໜ້ອຍໜຶ່ງ ບໍ່ຂິວໜ້ອຍໜຶ່ງ. ຂິວບໍ່? ຂິວ. ເອົາຂິວແລ້ວໄປຫ້ອງ.